ຈະໄປເຊື່ອທຸກຄົນ, ເຖິງປັດຈຸບັນນີ້ ຖະໜົນຊາຍແດນໄທຍັງຄົງສືບຕໍ່ສ້າງ ແລະກໍທຳຖະໜົນໄປອີກຫຼາຍຈຸດຫຼາຍທີ່ກັນເລີຍທຸກຄົນ. ມື້ນີ້ກໍຄືເກົ່າທຸກຄົນ, ບ່າວພິມກໍຄົງຈະຂໍຕາມຕິດກັບເລື່ອງຂອງການທຳຖະໜົນຊາຍແດນຂອງທະຫານຊ່າງ. ມື້ນີ້ກໍເປັນທະຫານຊ່າງທັງໝົດເລີຍ, ບອກເລີຍວ່າທະຫານຊ່າງຂອງເມືອງໄທນີ້ເກັ່ງກັນທຸກນາຍຈິງໆທຸກຄົນ. ປ່າທີ່ແບບເຄີຍໜ້າທຶບ, ເຄີຍເປັນປ່າທີ່ແບບພູເຂົາສູງໆ, ຜ່ານຫ້ວຍນ້ຳລຳທານນະ, ທະຫານຊ່າງຈັດການໃຫ້, ເຄຍໃຫ້ທຸກທີ່ທຸກຈຸດ ແບບເປັນຖະໜົນສວຍງາມກັນເລີຍທຸກຄົນ. ມື້ນີ້ຈະຂໍເອົາພຽງແຄ່ຄລິບຂອງທະຫານຊ່າງນະທຸກຄົນ ມາໃຫ້ທຸກຄົນໄດ້ເບິ່ງ. ຢາກຈະໃຫ້ທຸກຄົນໄດ້ເບິ່ງວ່າ ຜ່ານມາທະຫານຊ່າງເຄີຍທຳຫຍັງແດ່ ແລະ ມື້ນີ້ກໍຍັງທຳໄປຕໍ່ແບບເລື້ອຍໆທຸກຄົນ. ມາ ຖ້າວ່າພ້ອມແລ້ວທຸກຄົນ ຂໍກຳລັງໃຈຄືເກົ່າເດີພີ່ນ້ອງ. ຂໍໃຫ້ທຸກຄົນຊ່ວຍກົດຕິດຕາມ, ກົດໄລ, ກົດແຊ, ຊັບສະໄຄຣບ໌ ແລ້ວກໍຊ່ວຍເບິ່ງໂຄສະນາໃຫ້ຊ່ອງຄົນພິມແດ່. ໄປທຸກຄົນ ເຮົາໄປເບິ່ງຄລິບພ້ອມໆກັນເລີຍຈ້າ. ທຸກຄົນ ເລີ່ມໂດຍລົດຂອງທະຫານຊ່າງ ກໍຄືລົດແມັກໂຄນະທຸກຄົນ ກຳລັງປັບພື້ນທີ່ພື້ນຜິວຂອງຖະໜົນຊາຍແດນສາຍໃໝ່ທີ່ກຳລັງຈະເກີດຂຶ້ນ ປານກັບດອກເຫັດກັນເລີຍທຸກຄົນ ຜຸດຂຶ້ນມາເລື້ອຍໆນະ. ນີ້ ໂດຍສະເພາະກໍຄືເສັ້ນທາງທີ່ທຸກຄົນໄດ້ເຫັນນີ້ ກໍຈະເປັນເສັ້ນທາງຍຸດທະສາດທີ່ວ່າສຳຄັນຂອງຊາຍແດນໄທກັນເລີຍໃນຕອນນີ້ ເພາະວ່າຍັງຄົງສ້າງແບບບໍ່ຢຸດກັນເລີຍ. ໃນອະນາຄົດທຸກຄົນ ບ່າວພິມກໍໄດ້ໄປເຫັນຂໍ້ມູນມາຫຼາຍຢ່າງນະ ວ່າອາດຈະມີການສ້າງເປັນຄອນກຣີດທັງໝົດເລີຍແຫຼະ, ເປັນຄອນກຣີດຖະໜົນຊາຍແດນແບບມາດຕະຖານກັນເລີຍ, ມາດຕະຖານກັນເລີຍ ເໝືອນກັບຖະໜົນໃນເມືອງ, ຄວາມໜາ ຄວາມກວ້າງນະ ສາມາດໃຊ້ງານໄດ້ຫຼາຍສິບປີກັນເລີຍທຸກຄົນ. ລົດເກດດິນຂອງທະຫານກໍຖືວ່າເຄຍໄປແລ້ວທຸກຄົນ. ກໍຄືວ່າເສັ້ນທາງນີ້ຢາກຈະບອກຄືເກົ່າທຸກຄົນ, ຂໍຢ້ຳຕັ້ງແຕ່ຕົ້ນຄລິບນະ ກໍຄືເປັນຖະໜົນສາຍໃໝ່, ເສັ້ນໃໝ່ສາຍໃໝ່ທັງໝົດ ທຸກຈຸດທີ່ທຸກຄົນໄດ້ເຫັນນີ້ນະ. ຊ່ອງຂອງບ່າວພິມບໍ່ເຄີຍເອົາຄລິບເກົ່າມາໃຫ້ດູທຸກຄົນ. ຄລິບໃໝ່ໆລ່າສຸດກໍຈະເປັນແບບນີ້ກັນເລີຍທຸກຄົນ, ມີການເຄຍພື້ນທີ່ເປີດປ່າ ເພື່ອຈະສ້າງເສັ້ນທາງ. ຄືຈຸດທີ່ທຸກຄົນໄດ້ເຫັນນີ້ກໍຄືຫຼັກໆກໍຈະເປັນລົດທີ່ວ່າມາໃຊ້ໃນການທຳຖະໜົນ ກໍຈະເປັນລົດຂອງທະຫານຊ່າງທັງໝົດເລີຍທຸກຄົນ, ຂອງກອງທັບໄທນະ ທີ່ວ່າເປັນຝີມືທະຫານຊ່າງນັ້ນແຫຼະ. ຕັ້ງແຕ່ການເບີກປ່າ ເປີດປ່າ ແລ້ວກໍການເຄຍຕົ້ນໄມ້ນ້ອຍ ຕົ້ນໄມ້ໃຫຍ່, ເຄຍພື້ນທີ່ໃຫ້ເປັນເສັ້ນທາງແບບພໍລາງໆນະທຸກຄົນ. ແລ້ວຈະມີລົດດຳທີ່ວ່າມາເທດິນ ມາຖອກດິນທຸກຄົນ, ຖອກດິນໂດຍ ຕໍ່ໂດຍລົດເກດດິນຂອງທະຫານຊ່າງ. ນີ້ກໍເປັນສິ່ງທີ່ບ່າວພິມຊອບທີ່ສຸດທຸກຄົນ ກັບຄວາມສາມາດ, ເພາະວ່າຄລິບຂອງທະຫານຊ່າງກໍຜ່ານມາກໍເຄີຍທຳ ກໍຊື່ນຊົມມາເຍອະມາກໆນະທຸກຄົນ. ແລະລ່າສຸດນີ້ກໍຍິ່ງເຫັນ ໂອ້ໂຫ ອັນນີ້ຄືທະຫານຊ່າງຂອງແທ້ ສ້າງເອງ. ຄືຕົວຢ່າງ ຍົກຕົວຢ່າງວ່າແບບຄືລົດເສຍນະທຸກຄົນ, ລົດເສຍກໍມີການສ້ອມເອງທັງໝົດ. ໂອ້ໂຫ ເກັ່ງແຮງ ເກັ່ງແຮງໆທຸກຄົນ. ການຖອກດິນເທດິນທຸກຄົນ ກໍຄືຈະເປັນການຂຸດເອົາດິນນະທຸກຄົນ ຈາກພື້ນທີ່ອື່ນ, ເປັນພື້ນທີ່ແບບໃກ້ຄຽງຫັ້ນແຫຼະ, ເຂົາກໍມາເທມາຖອກໃສ່, ປັບພື້ນທີ່ກັນໄປທຸກຄົນ. ບໍ່ຮູ້ວ່າ FC ຫຼາຍຄົນຍັງຈະຕິດຕາມຊ່ອງຂອງຄົນພິມຢູ່ຫຼືບໍ່ທຸກຄົນ, ຫຼັງຈາກທີ່ຫ່າງຫາຍໄປດົນກັບການທຳຄລິບກ່ຽວກັບຖະໜົນຊາຍແດນຂອງເມືອງໄທນະທຸກຄົນ. ແລະລ່າສຸດມື້ນີ້ກໍກັບມາແລ້ວ, ຂໍມາອັບເດດກ່ອນທຸກຄົນ, ເກືອບເດືອນກັນແລ້ວ. ນີ້ ເທກັນໄປເລື້ອຍໆທຸກຄົນ. ເທກັນໄປເລື້ອຍໆ, ຄຸມງານໂດຍພີ່ທະຫານນະ, ແລ້ວກໍມີລົດດຳ ລົດເກດດິນ, ລົດແມັກໂຄ. ອັນນີ້ຄືທະຫານຊ່າງທັງໝົດຈິງໆເລີຍ, ໂດຍທີ່ຜ່ານມາກໍຈະເປັນແບບພີ່ນ້ອງຊາວໄທເນາະ ມາຊ່ວຍມາຫຍັງຫັ້ນນະ, ແຕ່ນີ້ກໍເປັນຝີມືຂອງເຫຼົ່າທະຫານຊ່າງທຸກຄົນ. ແລ້ວກໍທີ່ສຳຄັນ ມື້ນີ້ກໍຈະມີຫຼາຍຄລິບໃຫ້ທຸກຄົນໄດ້ເບິ່ງເດີທຸກຄົນ, ເປັນການອັບເດດຄລິບລ່າສຸດ ວ່າບໍລິເວນຊາຍແດນນັ້ນ ຫຼັງຈາກທີ່ມີການເຈລະຈາກັນແບບລົງຕົວແລ້ວ ກໍຄືຈະມີການ ມີຫຍັງເກີດຂຶ້ນແດ່. ມື້ນີ້ກໍໄດ້ເບິ່ງຄລິບຂອງຄົນພິມໄປທຸກຄົນ. ມາອີກຕື່ມຈຸດໜຶ່ງທຸກຄົນ. ນີ້ກໍລົດເກດດິນທຸກຄົນ ເຄຍກັນໄປເລື້ອຍໆ. ຄືຊ່ວງທີ່ວ່າຝົນເລີ່ມເຊົານະທຸກຄົນ ກໍຄືເລີ່ມເຂົ້າປາຍຝົນຕົ້ນໜາວນີ້ແຫຼະ ກໍຈະເລີ່ມມີການບຸກເບີກແບບລວດເລັວກັນເລີຍນະ, ເພາະວ່າຜ່ານມາກໍອາດຈະລ່າຊ້າໃນເລື່ອງຂອງຝົນຕົກ, ເພາະວ່າຢູ່ທີ່ຊາຍແດນກໍຄວາມຊື້ນກໍສູງ, ຝົນຕົກມາທີ່ແຕ່ລະທີກໍ ໂອ້ໂຫ ພື້ນດິນກໍຖືວ່າປຽກກັນໄປໝົດ, ທຳຖະໜົນກໍລຳບາກນະ. ມື້ນີ້ກໍຖືວ່າກັບມາທຸກຄົນ ກັບມາທຳກັນຕໍ່ ເພາະວ່າຊ່ວງນີ້ຢູ່ໃນປ່າກໍເຕັມໄປດ້ວຍໝອກຫັ້ນແຫຼະນະທຸກຄົນ ປົກຄຸມໄປດ້ວຍໝອກ. ທ້ອງຟ້າກໍ ຈະເລີ່ມມີໝອກຕອນເຊົ້ານະ, ຕອນບ່າຍໆກໍຈະເລີ່ມມີແດດ. ແຕ່ອາກາດກໍເຢັນສະບາຍ, ທີ່ວ່າເຫັນພີ່ທະຫານເຂົາທຳງານກໍຮູ້ສຶກວ່າຜ່ອນຄາຍຫຼາຍນະ, ເພາະວ່າອາກາດມັນເຢັນຢູ່ໃນປ່າທຳມະຊາດ, ຕົ້ນໄມ້ເຍອະໆແບບນີ້. ຍັງຄົງເທດິນຖົມດິນໄປເລື້ອຍໆທຸກຄົນ. ດິນກໍດິນແບບດິນແດງ, ດິນແດງແບບດິນໜຽວເລີຍແຫຼະນະທຸກຄົນ. ດິນແບບນີ້ທຳຖະໜົນກໍຄົງຈະແບບແໜ້ນສຸດໆ. ດຽວເຮົາຈະມາລໍເບິ່ງວ່າອະນາຄົດທຸກຄົນ ເຂົາຈະທຳເປັນແບບຄອນກຣີດໜາຂະໜາດໃດ. ແຕ່ຕາມທີ່ຮູ້ມາຄືວ່າພິມບອກຫັ້ນແຫຼະທຸກຄົນ. ແລະທີ່ສຳຄັນທຸກຄົນ, ນີ້ຄືຖະໜົນຂຶ້ນຍອດພູມະເຂືອ ມີການເລີ່ມເອົາເສົາໄຟຟ້າທຸກຄົນ. ການໄຟຟ້າເຂົາເອົາເສົາໄຟຟ້າໄປຝັງແລ້ວ. ອັນນີ້ກໍເປັນບໍລິເວນທາງຂຶ້ນນະທຸກຄົນ. ຖືວ່າເລີ່ມມີການຂຸດເຈາະຂຸມ ເພື່ອຈະເອົາເສົາໄຟຟ້າໄປຝັງນະທຸກຄົນ, ໄປຝັງ ໄປທຳແລ່ນໄຟຟ້າ ດຶງໄຟຟ້າເຂົ້າໄປທີ່ຍອດພູມະເຂືອນີ້ທຸກຄົນ. ພູມະເຂືອຄວາມຈະເລີນກຳລັງຈະມາແລ້ວນະ, ກໍຄືໄຟຟ້າ ການໄຟຟ້າແຫ່ງປະເທດໄທກໍເລີ່ມເອົາໄຟຟ້າເຂົ້າໄປໃສ່ໃຫ້. ເລີ່ມຕົ້ນກໍອາດຈະເປັນການລົງເສົາຫັ້ນແຫຼະ, ລົງເສົາໄຟ ເພື່ອຈະເລີ່ມເອົາໄຟເຂົ້ານະທຸກຄົນ. ໂອ້ໂຫ ໄຕ້ໄຟຕອນກາງຄືນກໍເດີນທາງສະບາຍກັນແລ້ວນະ. ພີ່ໆທະຫານ ແລະ ພີ່ນ້ອງຊາວໄທຄົນໃດທີ່ວ່າຢາກຈະໄປທ່ຽວຊົມ ໄປເດີນຫຼິ້ນ, ເພາະວ່າຄືຜ່ານມາຫັ້ນແຫຼະ ທີ່ທຸກຄົນໄດ້ເຫັນຂ່າວກໍວ່າຈະມີການເປີດໃຫ້ເປັນການວິ່ງຂຶ້ນພູມະເຂືອໃນຊ່ວງຂອງລະດູໜາວນະທຸກຄົນ. ມາອີກຕື່ມຈຸດໜຶ່ງທຸກຄົນ, ນີ້ກໍຍັງຄົງເກດດິນໄປເລື້ອຍໆ. ຈຸດນີ້ບອກເລີຍວ່າກວ້າງແຮງທຸກຄົນ, ຖະໜົນກວ້າງສຸດໆນະ. ຫຼັງຈາກທຳເສັດກໍຈະເປັນປະມານນີ້ ໃນພື້ນທີ່ທີ່ວ່າສ້າງເສັດແລ້ວ. ນີ້ທຸກຄົນ, ນີ້ຄືໝອກທັງໝົດເລີຍນະ. ບັນຍາກາດຕອນເຊົ້າໆ ທີ່ວ່າພີ່ທະຫານເຂົາໄດ້ຖ່າຍໃຫ້ດູທຸກຄົນ, ເປັນການຣີວິວເສັ້ນທາງທີ່ວ່າທຳການປັບຮຽບຮ້ອຍແລ້ວ. ສ່ຳນີ້ຖືວ່າສະດວກສະບາຍ, ເດີນທາງແບບລວດເລັວກັນເລີຍ. ແຕ່ວ່າຖ້າວ່າເທຄອນກຣີດມາກໍຄົງຈະ ໂອ້ໂຫ ຖະໜົນກວ້າງໃຫຍ່ໄພສານແນ່ນອນ. ນີ້ ຫຼາຍຈຸດເລີຍທຸກຄົນມື້ນີ້ນະ. ບ່າວພິມກໍບໍ່ຂໍລົງເລິກ ບໍ່ຂໍບອກແລ້ວກັນວ່າຢູ່ທີ່ໃດບ້າງ. ນີ້ກໍມີການມາຊ່ວຍກັນຫຼາຍໜ່ວຍງານ. ນີ້ທຸກຄົນ ມີການສ້າງຖານຂອງເຮລິຄອບເຕີນະທຸກຄົນ ຫຼືວ່າລານຈອດຂອງເຮລິຄອບເຕີ ຢູ່ບົນຍອດເຂົາກັນເລີຍ. ອັນນີ້ກໍຢູ່ໃນຈັງຫວັດໜຶ່ງຂອງເມືອງໄທຫັ້ນແຫຼະ. ເພິ່ນວ່າມີການສ້າງລານຈອດເຮລິຄອບເຕີຂອງທະຫານຂຶ້ນມາຈຸດໃໝ່ອີກຕື່ມຈຸດໜຶ່ງ, ເພາະວ່ານີ້ກໍອາດຈະເປັນຈຸດໜຶ່ງທີ່ວ່າລົງໄດ້ແບບສະດວກສະບາຍ ແລ້ວກໍເປັນຈຸດທີ່ເຊື່ອມຕໍ່ກັບຊາຍແດນແບບສຳຄັນຫຼາຍນະທຸກຄົນ. ສວຍມາກ. ນີ້ ປິດທ້າຍຍອດພູມະເຂືອລ່າສຸດ ກໍຈະເປັນປະມານນີ້ກັນເລີຍ, ກໍຄືເຫັນທັງກຳແພງນະ, ກຳແພງກໍຍັງສ້າງບໍ່ທັນແລ້ວເສັດທຸກຄົນ, ແລ້ວກໍວິວທຳມະຊາດ ໂອ້ໂຫ ທຸກຄົນ ຂຽວຊະອຸ່ມນະ, ລົມພັດວອຍໆ ພີ່ນ້ອງເອີຍ ພີ່ນ້ອງ. ນີ້ ທຸງຊາດໄທກໍໂບກສະບັດຢູ່ທີ່ຍອດເສົາທຸງນັ້ນເອງ. ຈົບໄປແລ້ວທຸກຄົນນະ, ມື້ນີ້ກໍ ລ່າສຸດ ຖະໜົນພູມະເຂືອ ແລ້ວກະຖະໜົນຊາຍແດນຫຼາຍໆແຫ່ງ ພ້ອມກັບການນຳເສົາໄຟໄປໃສ່ເສັ້ນທາງຂອງພູມະເຂືອຕາມຈຸດຕ່າງໆ. ດຽວກໍຈະມີໄຟຟ້າໃຊ້ກັນແລ້ວນະ ຕາມຖະໜົນຫົນທາງທີ່ເປັນຊາຍແດນ ຖະໜົນຍຸດທະສາດສຳຄັນຂອງເມືອງໄທທຸກຄົນ. ຂອບຄຸນຫຼາຍໆທີ່ວ່າຍັງຄອຍດູຄລິບຂອງຊ່ອງຄຸນພິມນະທຸກຄົນ, ເຖິງວ່າຊ່ວງນີ້ກໍ ວິວອາດຈະຕົກເຍອະມາກນະ. ຈັ່ງໃດກໍຂໍໃຫ້ທຸກຄົນຝາກເບິ່ງໃຫ້ແດ່, ຊ່ວຍເບິ່ງໂຄສະນາສະໜັບສະໜູນບ່າວພິມແດ່. ຢ່າກົດຂ້າມໂຄສະນາ ໜຶ່ງຄົນຕໍ່ໜຶ່ງໂຄສະນາທຸກຄົນ. ຂອບຄຸນຫຼາຍໆເດີ, ເຈີກັນຄລິບຕໍ່ໄປ.